ສະບາຍດີພີ່ນ້ອງໝົດທຸກຄົນ. ເອົາເຕະແຫຼະ ເຫັດນະ ຫຼາຍຢູ່ ນີ້ເດ້ດອກນະ ພີ່ນ້ອງ ສະບາຍດີແດ່ ອັນນະ ອັນອິນ ສະບາຍດີພີ່ນ້ອງ. ພາກັນມາຫາເຫັດເດີພີ່ນ້ອງເດີ. ມາຫາເຫັດ. ນ້ອງໄພ້ໄດ້ແລ້ວດອກໜຶ່ງພີ່ນ້ອງ ເຕະຊ້ຳ ນີ້ດອກນະ ເຫັນບໍ່ ນີ້ ນີ້ດອກນະ ນີ້ຕໍ່ໜ້າເຈົ້າ. ໂອ້ໂຫ ກຳລັງເກີດເນາະ ເຫັດເຜິ້ງເດ້ນີ້ ເຜິ້ງ ເຫັດເຜິ້ງ. ນີ້ໄປເອົາດອກນະປະ ນີ້ດອກນີ້ພີ່ນ້ອງ ດອກໃຫຍ່ເດ້. ຈົນຢາກແກ່ແລ້ວເນາະ ເຫັດເຜິ້ງ. ໂຕສອງດອກມາພໍດີກິນ. ແມ່ນລະ ອັນນີ້ມັນບານ ເລາະເບິ່ງດູນີ້ແຖວນີ້. ພີ່ນ້ອງ ພາກັນມາຫາເຫັດກັບນ້ອງໄພ້ພີ່ນ້ອງ. ມື້ນີ້ເພິ່ນບໍ່ໄດ້ເມືອຊ້ຳ ມື້ອື່ນວ່າເມືອພີ່ນ້ອງເອີຍ. ໄປໃສ? ນີ້ເດ້ ບໍ່ໄດ້ກິນບໍ່? ດອກໜຶ່ງພີ່ນ້ອງ ນີ້ເດ້ຫະ ດອກນະ ເຖົ້າແລ້ວປະ ນີ້ ນີ້ ໄດ້ຢູ່ບ້າງ ເນົ່າແລ້ວ ບໍ່ເອົາ ບໍ່ເອົາ ໃຫ້ເປັນເຊື້ອຢູ່ນີ້. ນີ້ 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 ເນົ່າບໍ່? ໂອ້ຍ ເສຍດາຍເດ້ ເນົ່ານີ້ເປັນເຊື້ອຊະ. ກ້ານມັນແຂງບໍ່? ນີ້ກໍເນົ່າ ເນົ່າແລ້ວເປື່ອຍ ເປື່ອຍແລ້ວມາເອົາດອກນີ້ ນີ້ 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 ດອກນ້ອຍໆ ກຳລັງເປັນກໍມີ ກຳລັງເກີດກໍມີ ນີ້ ປ້າຊິເອົາ. ນີ້ ເອົາ ກຳລັງເກີດເນາະ ເລາະຫາ ເຄຍຫາ ກຳລັງເກີດກໍມີເດີພີ່ນ້ອງເດີ. ເລາະຫາໃນຮົ່ມນີ້ພີ່ນ້ອງເອີຍ. ພີ່ນ້ອງ ເຫັດເຜິ້ງ ມັນໄດ້ໝູ່ໜຶ່ງຢູ່ໃນກົກໃນເງົານີ້ເນາະພີ່ນ້ອງເນາະ. ເລາະຫາຕື່ມພີ່ນ້ອງເອີຍ ບາງຄົນເຂົາກໍບໍ່ຮູ້ເດ້ວ່າ ເຫັດອັນປະເພດນີ້ອອກແລ້ວພີ່ນ້ອງ ເຫັດເຜິ້ງເຫັດຫຍັງ. ເດັກໆ ໃຫ້ຢູ່ນຳບ່າວຖ້ຳເດີພີ່ນ້ອງເດີ. ອອໂຕ້ຢູ່ນຳບ່າວຖ້ຳກັບໂຊກໄຊພີ່ນ້ອງເອີຍ. ປ້າ ມືດມາແລ້ວ ປະເຮົາ. ເອົ້າ ມືດມາແລ້ວນີ້ຫະ. ຢ້ານຝົນຕົກຮຳແລ້ວນີ້. ປະ ປະ ນີ້ເຂົ້າເລົ້ານີ້ ເຂົ້າເລົ້ານີ້ ບາງທີມີເຫັດລະໂງກລະໂງກເດ້. ມັນຊຸ່ມແລ້ວບັດນີ້. ມັນຊຸ່ມແລ້ວມັນອອກເດ້ພີ່ນ້ອງ ເນົ່າ ເນົ່າ. ປ້າ ພີ່ນ້ອງ ມືດມາແລ້ວພຸ້ນ ພຸ້ນ. ໂອ້ຍ ເຮົາຊິໄດ້ຫາຢູ່ບໍ່ເຫັດນີ້ເນາະ. ຝົນຊິຕົກຮຳນີ້ໄງ. ເລົ້າ ເຂົ້າເລົ້ານີ້ ຖ້າມັນເປັນເລົ້າແບບນີ້ ມັນຊຸ່ມມັນຫຍັງ ຢ້ານມັນອອກ. ລົມມາແລ້ວພີ່ນ້ອງ. ເຫັນແລ້ວພີ່ນ້ອງ ນ້ອງສະໃພ້ຂ້ອຍເຫັນແລ້ວ. ເອົາ ເກັບເອົາ ເອົາ ດອກມັນໃຫຍ່ ຈັກຊິເຫັດຫຍັງ ເຫັດຂົມບໍ່ຈັກ ຢ້ານເຫັດຂົມ. ເອົາ ເກັບເອົາ ໜຶ່ງດອກ ໜຶ່ງ ສອງດອກ. ນີ້ທາງໜ້າເຈົ້າເຫັນບໍ່? ທາງໜ້າເຈົ້າຫະ ໃນຫົວເຂົ່າເຈົ້າຫະ. ອ້າວ ບໍ່ເຫັນບໍ່ຫະ? ເອົ້າ ຄິດວ່າເພິ່ນເຫັນໄດ໋. ເອີ້ນພວມດອກໃຫຍ່. ເອົາ ງາມອີ່ຫຼີ. ງາມ ເອົາເຄຍ ເຄຍເບິ່ງ. ນີ້ ເອົາແມ່ ນີ້ ໄປຕອງປົກ ໄປຕອງປົກ. ເຄຍເບິ່ງແຖວນີ້. ມົດແດງມາແຕ່ໃສບັດນີ້? ກົກຂ້ອຍ ໂອ້ຍ ມົດແດງ ເຂົ້າໄປອັນຢູ່ກັບໂຕຮັງມັນພີ່ນ້ອງເອີຍ. ເຫັນຢູ່ແລ້ວພີ່ນ້ອງ ກໍຊິແມ່ນເຫັດຫຍັງ ເຫັດຂົມຫັ້ນແຫຼະ. ຕັດຕີນນະ ຕັດຕີນ ເອີ ຕັດອອກຂີ້ດິນນະອອກ ເອີ. ມີແຕ່ດອກດຽວ ດອກດຽວເທົ່ານັ້ນ. ໃຊ່ ເຫັດຫຍັງ ເຫັດຜີເບື່ອຕິ ເຫັດຜີເບື່ອນີ້. ເຫັດເບື່ອ ເຫັດເບື່ອ. ເອົ້າ ເຂົ້າໄປຫຍັງ? ສີເຫຼືອງເນາະ ເຫັດເບື່ອ. ຍ່າງເຂົ້າມາໃນເພື່ອ ເອີ ລາວມາຍ່າງມາຊອກເຫັດຕິ. ພາກັນເລາະຫາເຫັດຂົມເດີພີ່ນ້ອງເດີ. ເຂົ້າປ່າວິກກ່ອນ ເມື່ອກີ້ນີ້ເຂົ້າໄປເບິ່ງເຫັດລະໂງກ ຫາເຫັດລະໂງກ ຫາອັນເຫັດເຜິ້ງເນາະພີ່ນ້ອງ. ຕອນນີ້ເຂົ້າປ່າວິກມາເບິ່ງເຫັດຂົມ ຢ້ານມັນອອກ ເພາະວ່າເຂົ້າໄປຫາໃນອັນປ່າເຫັດເຜິ້ງ ເຫັດອັນນັ້ນ ພັດເຫັນເຫັດຂົມປະມານສີ່ຫ້າດອກນີ້ ກໍເລີຍເຂົ້າມາຫາເບິ່ງຢູ່ປ່າວິກ ຢ້ານມັນອອກຢູ່ປ່າວິກ. ພີ່ນ້ອງເອີຍ ຍັງບໍ່ອອກດອກ ຍັງບໍ່ເຫັນເນາະພີ່ນ້ອງ. ຕ້ອງຝົນຕົກອີກປະມານອາທິດໜ້າພຸ້ນແຫຼະ ຖ້າມັນຊິອອກ. ຫຼາຍເດ້ເຫັດແບບເຈົ້າເຫັນ ເຫັນບໍ່? ຄລູຄະໂລນີ້ແມ່ນລະເຫັດເຫຼືອງໆນະ ມັນເຫັດຜີເບື່ອ ມັນເຫັດກິນບໍ່ໄດ້. ພໍ້ເຫັດອີກແລ້ວພີ່ນ້ອງເອີຍ. ບໍ່ ອັນນີ້ເຫັດບໍ່ຂົມ. ໂອ້ຍ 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 ໄດ້ເຫັດເຜິ້ງພີ່ນ້ອງເອີຍ ຈຸ່ມດຽວ. ໂອ້ ໄດ້ແບບນີ້ກະໂອເຄຢູ່ ມັນກຳລັງອອກ ແຕ່ມັນອອກບໍ່ຫຼາຍພີ່ນ້ອງເອີຍ ເຫັດນະ. ຖົມໄວ້ ເລາະອີກພີ່ນ້ອງ. ເຫັນອີກແລ້ວພີ່ນ້ອງເອີຍ ແຕ່ວ່າດອກໜຶ່ງພີ່ນ້ອງເອີຍ ນະ ເຫັດເຜິ້ງພີ່ນ້ອງເອີຍ. ໂອ້ຍ ເດ້ ເຫັດເຜິ້ງພີ່ນ້ອງເອີຍ ຫາໄປ. ມາຮອດເຮືອນແລ້ວພີ່ນ້ອງເອີຍ ບໍ່ຄ່ອຍມີເຫັດພີ່ນ້ອງ ເພາະວ່າຝົນຫາກະຕົກເນາະພີ່ນ້ອງເນາະ. ເຫັດເຮົາກໍໄດ້ສ່ຳນີ້ນະພີ່ນ້ອງ ໂອ້ນວ່າຊິແກງໃສ່ກັນເລີຍພີ່ນ້ອງ. ມີໜໍ່ໄມ້ຢູ່ໃນກໍປະມານສີ່ຫ້າໜໍ່ນີ້ແຫຼະ ຊິມາຕົ້ມໃສ່ກັບເຫັດຂົມນີ້ແຫຼະ ປະມານສອງນ້ຳ ແລ້ວກໍຊິແກງພີ່ນ້ອງ. ໂອ້ ຢ່າຖິ້ມແມ ແລ້ວກໍຊິລວກຜັກແດ່ ໝົກປາແດກພີ່ນ້ອງ ກິນຄືຊິແຊບເນາະ. ໜໍ່ໄມ້ເຮົານີ້ ໂອ້ນຊິປາດເອົາໄປແກງພີ່ນ້ອງເອີຍ. ແກງໃສ່ກັບເຫັດ ເອົ້າ ຕະປູດມັນເນາະ. ໄດ້ແລ້ວ ເອົາບໍ່ວ່າໜໍ່ນ້ອຍໆ ພີ່ນ້ອງເອີຍ. ຕົວນີ້ນະພີ່ນ້ອງເອີຍ ສີ່ໜໍ່ພີ່ນ້ອງເອີຍ. ໄດ້ມາແລ້ວພີ່ນ້ອງ ໜໍ່ໄມ້ສີ່ໜໍ່ ແກງໃສ່ເຫັດຂົມ. ຜັກນີ້ກໍຊິລວກກິນ ມາແລງວ່າຊິປົ່ນປາພີ່ນ້ອງເອີຍ ຊິລວກຜັກກິນ. ເບິ່ງພີ່ນ້ອງ ຕຳໝາກເຫຼັກຂ້ອຍກະ ໜຶ້ງເຂົ້າຕໍ່ ມື້ເຊົ້ານີ້ອຸ່ນເຂົ້າເຢັນພີ່ນ້ອງເອີຍ. ກໍເລີຍມາແຕ່ປ່າ ກໍເລີຍໜຶ້ງເຂົ້າຕໍ່ ແລ້ວກໍຊິເຮັດກິນເລີຍເນາະພີ່ນ້ອງເນາະ. ເອົາໄປແລ້ວເດີພີ່ນ້ອງ ຄລິບນີ້ ພໍ້ກັນຄລິບໜ້າພີ່ນ້ອງເອີຍ. ໂຕ້ ທຸກ່ອນ ໂຕ້ ທຸ ທຸ ອະທຸ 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 ເປັນບໍ່ ອະທຸ. ບາຍດີ ບາຍດີ ທຸ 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 ໄປແລ້ວພີ່ນ້ອງ ຄລິບນີ້ພໍ້ກັນຄລິບໜ້າຈ້າພີ່ນ້ອງ ບາຍໂຕ ບາຍໂຕ ເປັນຫຍັງລູກ? ຈະທຳເອົາສອງຄົນນ້ອງມາແລ້ວ ເກືອບໃຫ້ຫຼາຍຢູ່ ເຫ່ຍປຽກໝົດແລ້ວໂຕ ເຫັນບໍ່? ເຫັນບໍ່? ໂອນວ່າຊິເອົາເຖົ້າໂຊກຢູ່ນຳເດີພີ່ນ້ອງເດີ ໂຊກຢູ່ນຳ ໃຫ້ແຕ່ສອງຜົວເມຍຈຸເພິ່ນເມືອບ້ານ ເຖົ້າໂຊກແລ້ວ ແມ່ຈີດລາວຊິລົງມາເອົາພີ່ນ້ອງເອີຍ. ເອົາໄປແລ້ວພີ່ນ້ອງ ຄລິບນີ້ພໍ້ກັນຄລິບໜ້າ ຕາຖາມບາຍລູກ ບາຍລູກວ່າ ບາຍລູກ ອັນນີ້ລູກພີ່ນ້ອງ ບາຍ.